ທີ່ໂຕສວຍງາມອີ່ຫຼີໃນການຄ້າຂາຍ ເປັນກະຕ່າ ກະຕ່າ. ຖ້າວ່າມາເລາະຊົມຢູ່ໃນບຸນທາດຫຼວງ ແລ້ວຄົບເຊັດ ບັນດາຫ້າງຮ້ານບໍລິສັດຕ່າງໆ ກໍໄດ້ນຳສິນຄ້າຕົນເອງມາສະແດງ ແລະ ວາງຂາຍພ້ອມ. ໃນສ່ວນເວທີນີ້ກໍຈະເປັນເວທີໜຶ່ງທີ່ສະແດງເຖິງປະຫວັດຄວາມເປັນມາທາດຫຼວງໃນການກໍ່ສ້າງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັດບັນນາ ພີ່ນ້ອງ. ມື້ນີ້ທີມງານຊ່ອງສະຫວັດບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຢູ່ເດີ່ນພະທາດຫຼວງວຽງຈັນ ໃນມື້ເປີດງານບຸນນະມັດສະການຢ່າງເປັນທາງການ ຄືວັນທີ 1 ເດືອນ 11 ປີ 2025 ນັ້ນເອງ ພີ່ນ້ອງ. ຕອນນີ້ໃນຊ່ວງໄລຍະເວລາທີ່ລໍຖ້າເປີດຢ່າງເປັນທາງການນັ້ນ ທີ່ອີກບໍ່ພໍເທົ່າໃດຊົ່ວໂມງນີ້ ທີມງານຊ່ອງສະຫວັດບັນນາຈະນຳພາທ່ານຜູ້ຊົມໄປຮັບຊົມບັນຍາກາດຢູ່ພາຍໃນເດີ່ນທາດຫຼວງ ພີ່ນ້ອງ. ເບິ່ງຫ້າງຮ້ານຕ່າງໆ ທີ່ໄດ້ມີການກະກຽມມາຫຼາຍວັນພໍສົມຄວນ ຈົນຈະຮອດມື້ນີ້ ກໍຄືວັນທີ 1 ເດືອນ 10 2025 ນີ້ເອງ. ກ່ອນຈະໄປຕິດຕາມຮັບຊົມ ຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັດບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ ພີ່ນ້ອງ. ໄປຮັບຊົມພ້ອມກັນ. ກໍຄືທ່ານຜູ້ຊົມເຫັນຢູ່ໃນນີ້ນີ້ ຂ້າພະເຈົ້າໄດ້ຢືນຢູ່ໃນໃຈກາງເດີ່ນພະທາດຫຼວງວຽງຈັນ. ທີ່ເຫັນໄປນັ້ນກໍເປັນເວທີສິລະປະທີ່ຈະໄດ້ມີການສະແດງໃນຄ່ຳຄືນ 5 ຄືນເຕັມໆ ພີ່ນ້ອງ 5 ຄືນເຕັມໆ. ນີ້ກໍຖືຈະເອົາເປັນມຸມໃນຮອບພາຍໃນເດີ່ນທາດຫຼວງໃຫ້ທ່ານຜູ້ຊົມນີ້ ໃຫ້ທ່ານຜູ້ຊົມເປັນແບບມຸມ 360 ກ່ອນ ກ່ອນຈະຍ່າງເດີນຕາມອ້ອມຮອບຮ້ານຄ້າຂາຍສິນຄ້າຕ່າງໆ. ຄົບ 360 ພີ່ນ້ອງ. ບາດນີ້ຈະໄດ້ນຳທ່ານຜູ້ຊົມໄປເບິ່ງຈຸດທີ່ປະຕູເຂົ້າໂອດອບ. ໂອດອບນີ້ຢູ່ໃນກາງເດີ່ນທາດຫຼວງເລີຍ ວາງສິນຄ້າສະແດງ ວາງສະແດງສິນຄ້າໂອດອບ ງານບຸນນະມັດສະການພະທາດຫຼວງປະຈຳປີ 2025 ນີ້ ຖືວ່າເພິ່ນເຮັດເປັນທີ່ສຳເລັດເສັດສິ້ນຮຽບຮ້ອຍ. ບັດນີ້ຈະຍ່າງເຂົ້າໄປທາງເບື້ອງໃນ ພີ່ນ້ອງ ໄປເບິ່ງ. ຖືວ່າການຕົບແຕ່ງຄ່ອນຂ້າງສຳເລັດ 100% ກໍຄືຮ້ານວາງສິນຄ້າຕ່າງໆໃນນີ້ ພີ່ນ້ອງ. ເຂົ້າໄປເບິ່ງວ່າ ໃນຕອນທີ່ແລ້ວຍັງບໍ່ໄດ້ສຳເລັດ ມາຕອນນີ້ຖືວ່າສຳເລັດເປັນທີ່ຮຽບຮ້ອຍ. ກໍຖືວ່າໃນນີ້ທ່ານຜູ້ຊົມກໍຈະເຫັນເນາະ ທ່ອງທ່ຽວ ນີ້ຄືບູດທຳອິດ ກໍຄືວ່າເປັນບູດທີ່ວ່າທ່ອງທ່ຽວປອດໄພ ເຊິ່ງໃຈວັດທະນະທຳ ທຳມະຊາດ ແລະ ປະຫວັດສາດນັ້ນເອງ. ບາດນີ້ຈະມາເບິ່ງໃນຮ້ານຕໍ່ມາ ພີ່ນ້ອງ. ປາດ ທີ່ໂຕສວຍງາມອີ່ຫຼີໃນການຄ້າຂາຍ ເປັນກະຕ່າ ກະຕ່າ ຫຼືວ່າກະເປົາທີ່ແບບເຮັດດ້ວຍໄມ້ ດ້ວຍທີ່ເປັນເອກະລັກສວຍງາມ ພີ່ນ້ອງ ດ້ວຍສີໄມ້ລາຍມືຂອງຄົນລາວນັ້ນເອງ ເຊິ່ງເປັນຮ້ານຂອງອະນຸສອນ. ນີ້ກໍຄືເປັນກຸ່ມຫັດຖະກຳຈັກສານ ແລະ ເຟີນິເຈີໄມ້ປອງ ພຸ້ນແຫຼະ ມາຕັ້ງທີ່ເຂດເມືອງສັງທອງ ນະຄອນຫຼວງວຽງຈັນ ພີ່ນ້ອງ. ຈະເປັນຕິບເຂົ້າກະຕ່າອື່ນໆ ນີ້ສວຍງາມ ພີ່ນ້ອງ. ງານວາງສະແດງສິນຄ້າໃນບຸນນະມັດສະການພະທາດຫຼວງ. ຮ້ານນີ້ກໍຈະເປັນຮ້ານທີ່ປະຫັດຖະກຳນາງບົວຈັນ ທີ່ຄ້າຂາຍຂອງມີຄ່າ ຖືວ່າເປັນຂັນເປັນໂອ ຂັນໃສ່ບາດຕ່າງໆ ພີ່ນ້ອງ. ຖືວ່າໃນໂອກາດທີ່ວ່າເພິ່ນມາວາງສະແດງນີ້ ຢູ່ໃນງານບຸນທາດຫຼວງ ແຕ່ວ່າຮ້ານເພິ່ນກໍມີ ແຕ່ວ່າຖ້າວ່າມາເລາະຊົມຢູ່ໃນບຸນທາດຫຼວງແລ້ວຄົບເຊັດ ບັນດາຫ້າງຮ້ານບໍລິສັດຕ່າງໆ ກໍໄດ້ນຳສິນຄ້າຕົນເອງມາສະແດງ ແລະ ວາງຂາຍພ້ອມ. ນີ້ກໍຈະເປັນໄມ້ແກະສະຫຼັກ ພີ່ນ້ອງ ເຊິ່ງເປັນບາລະມີຊ່າງລາວແກະສະຫຼັກໄມ້ນັ້ນເອງ ທີ່ບ້ານຫາດຊາຍຂາວ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ພີ່ນ້ອງ. ນີ້ກໍຈະເປັນຫັດຖະກຳໄຜ່ເອກະລັກ ພີ່ນ້ອງ ຫັດຖະກຳໄຜ່ເອກະລັກ. ກໍຖືວ່າເປັນບັນຍາກາດໜຶ່ງທີ່ມີການຕົກແຕ່ງຫ້າງຮ້ານຂອງບໍລິສັດ ແລະ ຫ້າງຮ້ານເອກະຊົນທີ່ມາວາງສະແດງສິນຄ້າຢູ່ໃນບຸນນະມັດສະການພະທາດຫຼວງປະຈຳປີ 2025 ນັ້ນເອງ. ນີ້ກໍຄືຖືກວັນທີ 1 ເດືອນ 11 2025 ພີ່ນ້ອງ. ຖືວ່າການຕົກແຕ່ງຫ້າງຮ້ານບາງຮ້ານກໍຖືວ່າສຳເລັດເປັນທີ່ຮຽບຮ້ອຍ 100% ສ່ວນບາງຮ້ານກໍໄດ້ທະຍອຍເອົາສິນຄ້າເຂົ້າມາ ຄືທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້. ໃນສ່ວນເວທີນີ້ກໍຈະເປັນເວທີໜຶ່ງທີ່ສະແດງເຖິງປະຫວັດຄວາມເປັນມາທາດຫຼວງໃນການກໍ່ສ້າງແຕ່ລະປີພີ່ນ້ອງ. ຖືວ່າເພິ່ນໄດ້ເຮັດເປັນໂຄງສ້າງເປັນທີ່ຮຽບຮ້ອຍ ມີພຽງແຕ່ເອົາຮູບພາບມາຕິດ. ນີ້ກໍຖືວ່າໃນນີ້ເພິ່ນກໍຈະໃຫ້ສຳເລັດໃນມື້ເປີດຢ່າງເປັນທາງການ ຄືວັນທີ 1 ເດືອນ 11 2025 ນັ້ນເອງພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງຢູທູບສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປ. ນີ້ຈະມາເບິ່ງທາງນີ້ ກໍຈະເປັນຮ້ານທີ່ຂາຍເສື້ອຜ້າ ເສື້ອຝ້າຍພີ່ນ້ອງ ເສື້ອຝ້າຍລາວ. ຮ້ານຂາຍເສື້ອຝ້າຍລາວ ນີ້ກໍຈະເປັນຮ້ານຂາຍສິ້ນໄໝລາວ. ສີໄມ້ລາຍມືຫັດຖະກຳຂອງລາວກໍບໍ່ທຳມະດາພີ່ນ້ອງ ມີແຕ່ໜ່ວຍງາມໆ ຕິບເຂົ້າ ໄຫ້ເຂົ້າ ແລະ ອື່ນໆ ນີ້ມີຕັ່ງຫວາຍພ້ອມ ຄົບພຽບພີ່ນ້ອງ. ຕ້ອງໃບຂຽວມີທອນ. ມາໃຫ້ເດີ. ຂອບໃຈຫຼາຍໆ. ເຈົ້າ ເຈົ້າ. ມາໃນຈຸດນີ້ກໍຈະເປັນຫ້າງຮ້ານທີ່ຂາຍຢາສະໝຸນໄພ ຈະເປັນຢາທາ ຢາດົມ ຢາທາພີ່ນ້ອງ ຈະເປັນຮ້ານນາງມາລາ ຂາຍຢາສະໝຸນໄພແຂວງວຽງຈັນ. ນີ້ ນີ້ກໍຈະເປັນຮ້ານຫັດຖະກຳຕ່ຳຫູກຈາກງານຄຳບາງທີ່ພຸ້ນແຫຼະ ມາທາງພາກເໜືອຂອງລາວ ຄືບ້ານຈອມທອງ ເມືອງຄຳ ແຂວງຊຽງຂວາງນັ້ນເອງ. ນີ້ຖືວ່າ ສວຍງາມພີ່ນ້ອງ. ວັນນີ້ຈະເລາະໄປທາງເບື້ອງນີ້ເບິ່ງພີ່ນ້ອງ. ກະເປັນໜຶ່ງທີ່ທ່ານຜູ້ຊົມຈະໄດ້ຮັບຊົມໃນບັນຍາກາດໃນງານບຸນນະມັດສະການພະທາດຫຼວງ ທີ່ໄດ້ເຫັນຫຼາກຫຼາຍສິນຄ້າຕ່າງໆ ທີ່ມາຈາກທຸກແຫ່ງໃນທົ່ວປະເທດ ເຂົ້າມາວາງສະແດງຢູ່ໃນງານບຸນດັ່ງກ່າວນີ້. ຮ້ານແຈ່ວປາແດກແຊບແມ່ກອນທິບ. ນີ້ກໍຈະເປັນຮ້ານແຈ່ວປາບ້ຳທີ່ເປັນເອກະລັກຂອງແຂວງຫົວພັນພີ່ນ້ອງ. ແຈ່ວປາບ້ຳມາຈາກທາງແຂວງຫົວພັນນັ້ນເອງ. ກໍຖືວ່າມີຊື່ສຽງໂດ່ງດັງມາທີ່ຄຸ້ນຫູຄຸ້ນກັນມາຫຼາຍໆປີພໍສົມຄວນພີ່ນ້ອງ. ຄືຕົວຈິງນີ້ຄືທ່ານຜູ້ຊົມກໍຈະເຫັນເພິ່ນເອົາມາຂາຍຢູ່ໃນງານບຸນນະມັດສະການພະທາດຫຼວງທີ່ໂອດອກນັ້ນເອງ. ບໍ່ໄດ້ໃສ່ສີ ບໍ່ໄດ້ໃສ່ຂີດ. ຖືວ່າເປັນມື້ແລກແຮງໝານພີ່ນ້ອງ ກໍມາເບິ່ງສະພາບສະຖານທີ່ຕ່າງໆ ກໍຍັງສວຍງາມພີ່ນ້ອງ. ລໍລຸ້ນກັນໄປວັນທີ 2 ທີ 3 ທີ 4 ເພາະວ່າຕອນນີ້ຄົນຍັງບໍ່ທັນມາຫຼາຍ. ພໍເທົ່າໃດ. ກະນີ້ກໍຄືທ່ານຜູ້ຊົມເຫັນ ຄືວ່າການຈັດແຈງຫ້າງຮ້ານກະຈະແຕກຕ່າງໃນປີທີ່ຜ່ານມາ ກະຖືວ່າເບິ່ງສະອາດງາມຕາພີ່ນ້ອງ. ຕ້ອງຈັດໂຊນລະຫວ່າງສິນຄ້າປະເພດໃດ ເພິ່ນກໍໄດ້ມີການຈັດສັນເປັນລະບຽບຮຽບຮ້ອຍດີພີ່ນ້ອງ. ກ່ອນອື່ນຕ້ອງຂໍຂອບໃຈ FC ທຸກຄົນທີ່ໃຫ້ການສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີ. ໃນທີມງານຊ່ອງສະຫວັນບັນນາກໍຈັດສັນຫາສິ່ງໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕະຫຼອດໄປ. ໃນນັ້ນກໍແມ່ນຄືທ່ານຜູ້ຊົມໄດ້ຮັບຊົມກໍແມ່ນໃນບໍລິເວນສິນຄ້າໂອດອບ. ນີ້ ບັດນີ້ຂ້າພະເຈົ້າກໍໄດ້ຍ່າງອອກມາຈຸດເດີມພີ່ນ້ອງ. ເປັນຈັ່ງໃດທ່ານຜູ້ຊົມ, ນັ້ນກໍແມ່ນການນຳສະເໜີວິດີໂອຕອນທີ່ທີມງານໄດ້ເອົາພາບບັນຍາກາດໃນຂອບເຂດບໍລິເວນຂາຍສິນຄ້າໂອດອບທີ່ໃນງານບຸນນະມັດສະການພະທາດຫຼວງປະຈຳປີ 2025 ນັ້ນເອງ. ມາຮອດນີ້ການນຳສະເໜີວິດີໂອຕອນນີ້ຂໍຈົບພຽງເທົ່ານີ້, ຂໍລາໄປກ່ອນ, ພົບກັນໃໝ່ຕອນຕໍ່ໄປ. ຕອນນີ້ຂໍລາໄປກ່ອນ.